ວາງທໍ່ລອດທາງຮຽບຮ້ອຍສຳລັບຈຸດນີ້ເນາະ ເຮັດທາງບ່ຽງ. ໂອ້ ວາງທໍ່ລອດທາງພີ່ນ້ອງເອີຍ ຄືບໜ້າໄປຫຼາຍຢູ່ເດ້ນີ້ ສຳລັບເສັ້ນທາງກຽມທີ່ຈະລາດຢາງພີ່ນ້ອງ. ໄປສຳຫຼວດເສັ້ນທາງທີ່ວ່າເພິ່ນເຮັດແລ້ວຫັ້ນກ່ອນພີ່ນ້ອງເອີຍ. ເສັ້ນທາງບ້ານສາມສະອາດທີ່ວ່າເພິ່ນເຮັດໄປເມື່ອກີ້ຫັ້ນນະ ວ່າເພິ່ນສຳເລັດດີຫຼືຍັງຫັ້ນນະ. ແລ້ວກະເສັ້ນທາງທີ່ວ່າເພີ່ມເຕີມ ທີ່ວ່າກຳລັງເຮັດໃໝ່ ຄືວ່າເຂດບ້ານໂພນງາມ ແລະ ບ້ານໂພນໄຊຫັ້ນນະ ຫຼືວ່າບ້ານໜຶ່ງບ້ານສອງຫັ້ນແຫຼະ ເຂດເວີນຄຳພີ່ນ້ອງ. ດຽວເຮົາຈະພາທຸກທ່ານໄປເບິ່ງອີກທີໜຶ່ງວ່າເພິ່ນເຮັດແລ້ວໄປ ຫຼືວ່າຈຸດທີ່ວ່າກຳລັງເລີ່ມຕົ້ນອີກ ເພິ່ນໄປຮອດຂັ້ນໃດແດ່ຫັ້ນນະ. ດຽວເຮົາມາສຳຫຼວດຄືນອີກເທື່ອໜຶ່ງກ່ອນພີ່ນ້ອງເອີຍ ເສັ້ນທາງທີ່ວ່າບ້ານສາມສະອາດ ທີ່ວ່າໄປຫາໂຮງງານເກືອຫັ້ນເນາະ. ມາສຳຫຼວດຄືນວ່າເພິ່ນເຮັດລວມແລ້ວໄດ້ໄປຮອດໃສຫັ້ນນະ ຮອດບ້ານໃດ. ແຜນການວ່າມາຮອດບ້ານເວີນຄຳນີ້ ຖາມເພິ່ນວ່າບໍ່ຮອດເດ້ ເພິ່ນວ່າ ວ່າອີງຕາມງົບປະມານມາໄດ້ແຕ່ສ່ຳນີ້ວ່າຊັ້ນເດ. ອັນນີ້ກະເພິ່ນກະສີດຢາງ ແລ້ວກະໂຮຍຫີນແຮ່ ຫີນຄຸກໄປໃໝ່ໆ ຫາກະສຳເລັດໄປ ກະຮູ້ສຶກວ່າກະສຳເລັດໄປຕາມແຜນຂອງເພິ່ນຫັ້ນລະວ່າ. ແຕ່ວ່າດຽວເຮົາຈະພາທຸກທ່ານໄປເບິ່ງວ່າເພິ່ນເຮັດຮອດຈຸດໃດ. ຮູ້ສຶກວ່າຈະບໍ່ໄດ້ຮອດບ້ານເວີນຄຳພໍປານໃດເດ້. ດຽວເບິ່ງກ່ອນ ຄືວ່າຢູ່ຈຸດສາມແຍກນີ້ແຫຼະ ແລ້ວກໍລ້ຽວຂວາໄປ ລ້ຽວຂວາໄປຫາເສັ້ນທາງບ້ານເວີນຄຳ. ແຕ່ວ່າຮູ້ສຶກວ່າເພິ່ນຈະເຮັດສະເພາະໃນຂອບເຂດຂອງບ້ານສາມສະອາດເນາະ ສະເພາະໃນພື້ນທີ່ບ້ານສາມສະອາດ. ຈຸດນີ້ເປັນສາມແຍກ. ອັນນີ້ປ້າຍຂອງໂຮງງານເກືອ ນີ້ເພິ່ນເຮັດມາທາງເສັ້ນນີ້ພີ່ນ້ອງ. ກະສະຫຼຸບແລ້ວເພິ່ນກະເຮັດສະເພາະພາຍໃນຂອບເຂດບ້ານສາມສະອາດ. ເສັ້ນທາງທີ່ໄປຫາບໍ່ເກືອ ໂຮງງານເກືອເວີນຄຳຫັ້ນກະຍັງບໍ່ທັນໄດ້ຮອດ. ກະອີກຢູ່ປະມານເນາະ ຄິດວ່າໜ້າຈະຢູ່ປະມານຫຼັກໜຶ່ງຈັ່ງຊິຮອດໂຮງງານເກືອຫັ້ນນະ. ແຕ່ວ່າເພິ່ນວ່າງົບປະມານມາໄດ້ແຕ່ສ່ຳນີ້ ມາໄດ້ສະເພາະໃນພື້ນທີ່ຂອງເຂດບ້ານສາມສະອາດນັ້ນເອງ. ເດ້ ສະຫຼຸບແລ້ວມາຮອດທີ່ຈຸດນີ້ ຈາກນີ້ຕໍ່ໄປແລ້ວກະຮູ້ສຶກວ່າ ຕ້ອງລໍງົບປະມານ ຈາກນີ້ໄປຮອດເສັ້ນທາງບ້ານເວີນຄຳກະບໍ່ຮອດຫຼັກສ່ຳມັ້ງ ປະມານ 800 ແມັດ. ບໍ່ໜ້າຈະຮອດຫຼັກ. ຈຸດນີ້ແຫຼະຈຸດທີ່ວ່າເພິ່ນປະສົມອັນແຮ່ຫັ້ນເນາະ ປະສົມຫີນປະສົມດິນຫັ້ນນະ. ເປັນຈັ່ງນັ້ນເຮົາຈະໄປຕໍ່ຢູ່ເຂດບ້ານໂພນງາມ ແລະ ບ້ານໂພນໄຊເນາະ ຄືບ້ານໜຶ່ງບ້ານສອງອີກເທື່ອໜຶ່ງວ່າເພິ່ນເຮັດໄປຮອດຂັ້ນໃດແລ້ວ. ສຳລັບພາຍໃນເຂດບ້ານໂພນງາມ ຫຼື ບ້ານໂພນໄຊຫັ້ນ ເພິ່ນກະຂຶ້ນແຜນໄວ້ຄືກັນ ມີແຜນຄືກັນ ຢູ່ໃນຊ່ວງລະຫວ່າງການອັດໜ້າທາງ. ດຽວເຮົາຈະໄປເບິ່ງຄວາມຄືບໜ້າຂອງເພິ່ນວ່າມື້ນີ້ເພິ່ນລົງໄອ້ເບສຄອດຫຼືຍັງ ໄປເບິ່ງອີກເທື່ອໜຶ່ງກ່ອນພີ່ນ້ອງເອີຍ. ຖ້າຫາກເຮົາແລ່ນກັບຄືນມາຈຸດນີ້ເນາະ ເປັນສາມແຍກ ຄັນລ້ຽວຊ້າຍກໍໄປໂຮງງານເກືອເວືອນຄຳ ເພື່ອບໍ່ໃຫ້ທ່ານງົງ ເຮົາຈະລ້ຽວຂວາມາທາງເສັ້ນນີ້ ລ້ຽວຂວາໄປທາງເສັ້ນນີ້ ກໍທີ່ວ່າໄປຫາ ຖ້າລ້ຽວຂວາອີກກໍຈະໄປຫາອັນມັດທະຍົມ ອັນນະ ໂຮງຮຽນເວືອນຄຳ ໂຮງຮຽນມັດທະຍົມເວືອນຄຳ. ລ້ຽວຊ້າຍກໍໄປເຂດບ້ານໜຶ່ງບ້ານສອງຫັ້ນແຫຼະ ຫຼືວ່າບ້ານໂພນງາມ ຫຼືບ້ານໂພນໄຊຫັ້ນ. ເດ້ ມາເຖິງຈຸດນີ້ເນາະ ຖ້າຫາກວ່າເຮົາລ້ຽວຂວານີ້ກໍຈະໄປຫາ ອັນນະ ໂຮງຮຽນມັດທະຍົມເວືອນຄຳ. ເດ້ ຖ້າຫາກລ້ຽວໄປທາງນີ້ຈະໄປໂຮງຮຽນເວືອນຄຳເນາະ ຄັນລ້ຽວຊ້າຍ ເຮົາຈະລ້ຽວຊ້າຍໄປທາງເສັ້ນນີ້ ກໍຈະໄປຫາບ້ານໂພນງາມ ຫຼືວ່າບ້ານໂພນໄຊນະພີ່ນ້ອງເອີຍ. ທີ່ວ່າເພິ່ນກຳລັງກຽມທີ່ຊິເຮັດອັນລົງໄອ້ເບສຄອດຫັ້ນນະ. ໄປເບິ່ງອີກເທື່ອໜຶ່ງກ່ອນພີ່ນ້ອງ ວ່າເພິ່ນອັນອັດ ເພິ່ນເຮັດແລ້ວຫຼືຍັງ ປະມານນັ້ນເນາະ. ຈຸດນີ້ເປັນຈຸດເລີ່ມຕົ້ນໂຄງການເສັ້ນທາງ ເພິ່ນຄິດວ່າເພິ່ນອາດຈະເຮັດມາຮອດເຖິງຈຸດນີ້ແຫຼະພີ່ນ້ອງ. ເພາະວ່າສັງເກດເຫັນຄອງນ້ຳ ຕາມທີ່ເຮົາສອບຖາມເພິ່ນດອກວ່າ ເຂດບ້ານໂພນງາມຫັ້ນນະ ບ້ານໜຶ່ງ. ຈຸດນີ້ເປັນຈຸດທີ່ວ່າເພິ່ນມ້ຽນອຸປະກອນ ມ້ຽນກອງຫີນກອງຊາຍເພິ່ນ. ໂອ້ ລົດເພິ່ນກຳລັງເຮັດວຽກ ເພິ່ນກຳລັງກວດຮ່ອງ ກຳລັງກວດຮ່ອງລະບາຍນ້ຳ. ນີ້ແຫຼະ ຈຸດນີ້ແຫຼະ ເພິ່ນທີ່ວ່າກຽມທີ່ກຳລັງອັດຫັ້ນນະພີ່ນ້ອງເອີຍ. ໂອ້ ຖືວ່າແລ້ວເລີຍເດ້ນີ້ ຍັງເຫຼືອແຕ່ອັນລົງເບສຄອດ ບໍ່ທັນໄດ້ລົງຊ້ຳຕິນີ້ ເຮົາກຳລັງເອົາດິນຂະຫຍາຍໜ້າທາງຊື່ໆ. ວຽກຢູ່ເນາະ ເພິ່ນກຳລັງເຮັດກ່ຽວກັບຄອງລະບາຍນ້ຳ. ຈຸດນີ້ກໍເຂດບ້ານໜຶ່ງ ຄັນເອີ້ນງ່າຍໆຄືບ້ານໜຶ່ງ ຄັນວ່າຊື່ເພິ່ນແທ້ກໍຊື່ບ້ານໂພນງາມເນາະ ພີ່ນ້ອງເອີຍ ຢູ່ເຂດເມືອງໄຊທານີເຮົາຄືກັນ. ເດ້ ທາງໜ້າຮູ້ສຶກວ່າເພິ່ນຈະເຮັດກ່ຽວກັບທໍ່ລະບາຍນ້ຳເດ້ຫັ້ນ. ເພິ່ນເຮັດຄອງລະບາຍນ້ຳ ແລ້ວກໍເຮັດທາງບ່ຽງໃຫ້ລົດມາທາງເສັ້ນນີ້ເນາະ. ເຮັດໄອ້ທໍ່ນ້ຳລອດທາງ. ຖືວ່າກ້າວກະໂດດໄປ ຖືວ່າຄືບໜ້າໄປຫຼາຍສົມຄວນຢູ່ນະພີ່ນ້ອງ. ເດ້ ໂອ້ ເພິ່ນອັດໜ້າທາງ ອັດໜ້າທາງຮຽບຮ້ອຍແລ້ວເດ້ນີ້. ຄອງນ້ຳເພິ່ນກໍສຳເລັດແລ້ວເດ້ນີ້. ສຸດຍອດເລີຍ. ກໍແຕ່ວ່າຮູ້ສຶກວ່າຍັງບໍ່ທັນໄດ້ເຫັນອັດ ລົງໄອ້ບິດສະຄອດນີ້ ມິກຫັ້ນນະ ຫຼືວ່າມິກໄປຫຼືຍັງເນາະ. ເຮົາຈະແລ່ນໄປເລື້ອຍກັນພີ່ນ້ອງ ເຮົາເປັນຮອດບ້ານໂພນໄຊຫຼືຍັງ. ຈຸດນີ້ກໍຄືເປັນຈຸດທີ່ວ່າເຂດບ້ານ ຈະມີຕະຫຼາດເນາະ ເປັນຊຸມຊົນ ຈະເປັນຕະຫຼາດ. ໂອ້ ແລ້ວໝົດຕົວນີ້. ຄລິບກ່ອນທີ່ເຮົາລົງໄປ ເພິ່ນກຳລັງເອົາລົດດຳມາ ລົດເກດກຳລັງມາເຮັດວຽກຫັ້ນນະ. ພໍມາມື້ນີ້ ຮູ້ສຶກວ່າຈະອັດໄປໝົດທັງແຖບເລີຍນີ້. ອັດໄປແລ້ວຕາມທີ່ວ່າໂຄງການເພິ່ນເລີຍເດ້ນີ້ ໄລຍະໂຄງການເພິ່ນຫັ້ນນະ. ໂອ້ ລາບລຽບເລີຍ ດິນຍັງຊຸ່ມໆ ເສັ້ນທາງກໍໂຄ້ງໄປຕາມນີ້ແຫຼະພີ່ນ້ອງເອີຍ. ເຂດຈຸດນີ້ເປັນຍັງເຂດບ້ານໂພນງາມ. ດຽວເຮົາຈະຕິດຕາມ ດຽວເຮົາກໍຈະຄອຍຕິດຕາມໃນຊ່ວງລະຫວ່າງເພິ່ນບິດສະຄອດ ຫຼືວ່າຊ່ວງທີ່ວ່າເພິ່ນຈະໂຮຍຫີນ ສີດຢາງ ແລ້ວກໍໂຮຍຫີນຄຸບອີກເທື່ອໜຶ່ງຫັ້ນ ວ່າຈະເປັນມື້ໃດເນາະ. ເຮົາຈະຄອຍຕິດຕາມ ແລ້ວກໍອັບເດດໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງ ສຳລັບເສັ້ນທາງບ້ານໜຶ່ງບ້ານສອງ. ໂອ້ ລຽບເລີຍພີ່ນ້ອງເອີຍ ເພິ່ນອັດແລ່ນໄດ້ຢ່າງສະດວກສະບາຍເລີຍນີ້ ລຽບລາບປານທາງລາດຢາງເລີຍລະໄປ. ນຽນເລີຍ. ຈຸດນີ້ກະສຸດເຂດບ້ານໂພນງາມ ກະຈະ ຕໍ່ໄປກະຈະເຂດບ້ານໂພນໄຊ. ດຽວເຮົາເຂົ້າໄປເບິ່ງໃກ້ໆເຂດບ້ານໂພນໄຊອີກເທື່ອໜຶ່ງ. ແຕ່ວ່າບ້ານໂພນໄຊຫັ້ນ ພວກເຈົ້າຮູ້ແລ້ວເນາະ ເຮົາເຄີຍລົງໄປແລ້ວ ເພາະວ່າເພິ່ນສຳເລັດມາແລ້ວເດ້. ຈຸດນັ້ນເຮົາລົງໄປຮອດນີ້ແຫຼະ ຈະມີປ້ຳນ້ຳມັນນີ້ແຫຼະ ນີ້ປ້ຳນ້ຳມັນປິດເປັນທີ່ລຽບຮ້ອຍ. ແຕ່ວ່ານີ້ ຕອນນັ້ນເຮົາມາລົງຮອດນີ້ເນາະ ທີ່ເຮົາລົງໄປນີ້ ເພິ່ນເຮັດມາຮອດນີ້ ກໍບໍ່ຈຳເປັນຕ້ອງໄປກໍໄດ້ພີ່ນ້ອງເອີຍ ເພາະວ່າກໍຢູ່ໃນອັນນີ້ແຫຼະ ລັກສະນະດຽວກັນ ສຳລັບບ້ານໂພນໄຊກໍໄດ້. ເອົາ ສ່ຳນີ້ນີ້ເຮົາກໍຮູ້ແລ້ວວ່າເສັ້ນທາງເພິ່ນນີ້ກະຮຽບຮ້ອຍເນາະ ອັດເປັນທີ່ຮຽບຮ້ອຍ. ບາງຈຸດກະລົງບິດສະຄອດໄປແດ່ແລ້ວເດ້ ສັງເກດເຫັນມີຫີນມີນັ້ນແດ່. ເຮົາຈະເຝົ້າຕິດຕາມ ແລ້ວຄ່ອຍອັບເດດໃໝ່ອີກເທື່ອໜຶ່ງ ໃນຕອນເພິ່ນສີດຢາງ ແລ້ວກະລົງຫີນ ໂຮຍຫີນອີກຫັ້ນນະ. ກໍມີພຽງເທົ່ານີ້ແຫຼະພີ່ນ້ອງເອີຍ ຄລິບວິດີໂອນີ້ສັ້ນໆ. ຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມເດີ. ເອົາໄວ້ຕິດຕາມໃນອີກຕໍ່ໄປ ວ່າຈະເປັນອັນລັກສະນະໃດອີກຫັ້ນນະ ຈະເປັນເສັ້ນທາງໃດຫັ້ນນະ. ຂ້າພະເຈົ້າກໍລອງ ກຳລັງເລາະເບິ່ງແຕ່ລະເສັ້ນທາງທີ່ວ່າເພິ່ນເພີ່ມເຕີມ ຖືວ່າມີຫຼາຍສົມຄວນເດ້ ສຳລັບປີ 2026 ນີ້ນະ. ເອົາ ສ່ຳນີ້ແຫຼະພີ່ນ້ອງ ຂໍຂອບໃຈອີກເທື່ອໜຶ່ງ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.